ຕໍ່ກັບເຫດການໂຈນປຸ້ນຮ້ານຄຳຢູ່ທີ່ເມືອງນານ ແຂວງຫຼວງພະບາງ, ເຊິ່ງວ່າໃນລ່າສຸດນີ້ສາມາດຈັບຕົວຜູ້ກໍ່ເຫດມາໄດ້ທັງໝົດແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້, ຂ້າພະເຈົ້າກໍຈະເກັບເອົາຂ່າວໜຶ່ງ ເຊິ່ງວ່າເປັນຂ່າວທີ່ຫຼາຍໆຄົນກໍໃຫ້ຄວາມສົນໃຈ, ເຊິ່ງວ່າຫຼາຍຄົນກໍຕິດຕາມຂ່າວນີ້ຢູ່ເຊັ່ນກັນ, ທີ່ວ່າມີໂຈນປຸ້ນຮ້ານຄຳຢູ່ທີ່ເມືອງນານ ແຂວງຫຼວງພະບາງ, ເຊິ່ງວ່າເຫດການນັ້ນເກີດຂຶ້ນໃນເມື່ອວັນທີ 25 ກັນຍາທີ່ຜ່ານມາເນາະ. ເຊິ່ງວ່າຫຼັງຈາກທີ່ວ່າເກີດເຫດ ພາຍໃນມື້ນີ້ ວັນທີ 26 ກັນຍາ, ເຈົ້າໜ້າທີ່ຕຳຫຼວດສາມາດຈັບຕົວຜູ້ກໍ່ເຫດໄດ້ທັງໝົດສອງຄົນ, ເຊິ່ງວ່າໃນລ່າສຸດນີ້ຫຼາຍຄົນກໍຊົມເຊີຍເຈົ້າໜ້າທີ່ທີ່ວ່າມີການຈັບຕົວຜູ້ກໍ່ເຫດໄດ້. ແລະ ຂ່າວໂຕນີ້ຂ້າພະເຈົ້າກໍຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາເຈົ້າໄດ້ລົງເອົາໄວ້, ເຊິ່ງວ່າເດີມທີກໍຄືວ່າຈັບໄດ້ຜູ້ໜຶ່ງກ່ອນເນາະ, ຈັບໄດ້ຄົນໜຶ່ງກ່ອນ ແລະ ຕໍ່ມາຈັ່ງສາມາດຈັບໄດ້ອີກຜູ້ໜຶ່ງ. ເຮົາໄປເບິ່ງເຫດການທີ່ວ່າມີການຈັບກຸມຄົນທຳອິດ ຄືວ່າມີການຈັບຕົວໜຶ່ງຄົນ ໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ, ເຊິ່ງວ່າໃນຕອນຄ່ຳຂອງວັນທີ 25 ກັນຍາ 2025 ເຈົ້າໜ້າທີ່ສາມາດຈັບຕົວໜຶ່ງຄົນທີ່ວ່າເປັນໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ, ເຊິ່ງວ່າຜູ້ກ່ຽວມີຊື່ວ່າ ທ້າວ ຕື້ເລົ່າ ອາຍຸ 31 ປີ ຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງ ແຂວງຫຼວງພະບາງ. ສ່ວນຜູ້ຮ່ວມຂະບວນການອີກໜຶ່ງຄົນ ຊື່ທ້າວ ປິກ ຢູ່ເມືອງຈອມເພັດ ແຂວງຫຼວງພະບາງ, ເຊິ່ງວ່າເຈົ້າໜ້າທີ່ກຳລັງເລັ່ງຊອກຫານຳຕົວມາດຳເນີນຄະດີ. ຫຼັງຈາກທີ່ວ່າຈັບຜູ້ກ່ຽວເນາະ, ຈັບຜູ້ທຳອິດໄດ້ໃນເມື່ອວັນທີ 25 ກັນຍາ, ຕໍ່ມາເຈົ້າໜ້າທີ່ກໍໄດ້ມີການສືບສວນສອບສວນຫາອີກຜູ້ໜຶ່ງທີ່ວ່າເປັນຜູ້ຮ່ວມຂະບວນການນັ້ນ, ຈົນກະທັ່ງມາຮອດຕອນບ່າຍຂອງວັນທີ 26 ກັນຍາ 2025 ເຈົ້າໜ້າທີ່ຈຶ່ງສາມາດຈັບຕົວເພີ່ມໄດ້ອີກໜຶ່ງຄົນ ຊື່ທ້າວ ປິກ ຢູ່ເມືອງຈອມເພັດ ແຂວງຫຼວງພະບາງ, ເຊິ່ງວ່າປັດຈຸບັນນີ້ເຈົ້າໜ້າທີ່ກຳລັງນຳຕົວໄປສືບສວນສອບສວນ ເພື່ອຊອກຫາປືນທີ່ໃຊ້ກໍ່ເຫດ ແລະ ເກັບກູ້ເອົາຄຳຄືນ. ຕໍ່ກັບເຫດການນີ້ກໍຄືວ່າຍັງບໍ່ມີຂໍ້ມູນຢ່າງລະອຽດວ່າໂຈນໄດ້ລັກເອົາຄຳໄປຈັກບາດ, ເຊິ່ງວ່າຂ້າພະເຈົ້າຄິດວ່າຍັງຢູ່ໃນລະຫວ່າງການສືບສວນສອບສວນຂອງເຈົ້າໜ້າທີ່, ອາດຈະມີການຊີ້ແຈງເພີ່ມເຕີມໃນພາຍຫຼັງກໍເປັນໄປໄດ້. ແຕ່ແນວໃດກໍຕາມ, ກ່ອນອື່ນກໍຕ້ອງຂໍຊົມເຊີຍເຈົ້າໜ້າທີ່ຕຳຫຼວດທີ່ວ່າບໍ່ໄດ້ນິ່ງນອນໃຈຕໍ່ກັບເຫດການນີ້, ເພາະວ່າເປັນເຫດການທີ່ສັງຄົມລາວໃຫ້ຄວາມສົນໃຈ ແລະ ຖ້າຫາກວ່າບໍ່ສາມາດຈັບຜູ້ກໍ່ເຫດໄດ້ເນາະ, ແນ່ນອນ ຕໍ່ໄປມັນກໍອາດຈະເຮັດໃຫ້ໂຈນນີ້ນະເຫີມເກີມ ແລ້ວກໍບໍ່ຢ້ານເນາະ, ບໍ່ຢ້ານຕໍ່ກົດໝາຍລາວ. ເຊິ່ງວ່າຖ້າຫາກວ່າບໍ່ມີການຈັບໄດ້ແທ້, ມັນກໍມີແນວໂນ້ມທີ່ຈະກໍ່ໃຫ້ເກີດເຫດການແບບນີ້ຂຶ້ນອີກ, ເພາະວ່າມັນກໍສື່ໃຫ້ເຫັນແລ້ວ ການທີ່ໂຈນໄປກໍ່ເຫດໃນສະຖານທີ່ຕ່າງໆ ເຈົ້າໜ້າທີ່ກໍບໍ່ສາມາດຈັບກຸມໄດ້. ແບບນີ້ມັນກໍສື່ໃຫ້ເຫັນວ່າການເຮັດວຽກຂອງເຈົ້າໜ້າທີ່ຖືວ່າຍັງບໍ່ເຂັ້ມແຂງ. ແບບນີ້ມັນກໍອາດຈະເປັນແຮງຈູງໃຈໃຫ້ກັບໂຈນບໍ່ມີຄວາມຢ້ານກົວຕໍ່ກົດໝາຍລາວ ແລະ ເຈົ້າໜ້າທີ່, ເລີຍເຮັດໃຫ້ຫຼາຍໆຄົນອາດຈະໄປກໍ່ເຫດໃນສະຖານະການດຽວກັນ, ເພາະວ່າກໍ່ເຫດມາແລ້ວກໍບໍ່ມີການຈັບໄດ້, ເຖິງແມ່ນວ່າຈະມີກ້ອງວົງຈອນປິດຄອຍຈັບໜ້າເຮັດໜ້າຕ່າງໆ ຫຼືວ່າກ້ອງວົງຈອນປິດໄປທົ່ວກໍຍັງບໍ່ສາມາດຈັບໄດ້. ແບບນີ້ເນາະ ໂຈນກໍເລີຍບໍ່ມີຄວາມຢ້ານກົວ. ແຕ່ວ່າມັນກໍບໍ່ໄດ້ເປັນແນວນັ້ນເນາະ, ອັນນີ້ເຮົາສັນນິຖານໄວ້ ຖ້າຫາກວ່າໃນກໍລະນີຈັບບໍ່ໄດ້ຫັ້ນນະ. ຖ້າຫາກວ່າມີການຈັບໄດ້ແບບນີ້ ກໍອາດຈະເຮັດໃຫ້ໂຈນນີ້ນະ ມີຄວາມຢ້ານກົວຕໍ່ກົດໝາຍ ແລະກະເຈົ້າໜ້າທີ່, ເພາະວ່າເຈົ້າໜ້າທີ່ກໍໄດ້ມີການເຂັ້ມງວດໃນການສືບສວນສອບສວນຫາຜູ້ກໍ່ເຫດໃນຄັ້ງນີ້ມາດຳເນີນຄະດີຕາມກົດໝາຍໃຫ້ມັນໄດ້ ແລະ ກໍຖືວ່າເປັນຂ່າວທີ່ປະຊາຊົນລາວກໍຖືວ່າຊົມເຊີຍເຈົ້າໜ້າທີ່ຕຳຫຼວດຢ່າງຫຼວງຫຼາຍເລີຍ. ຕາມທີ່ຂ້າພະເຈົ້າໄດ້ໄປອ່ານຄວາມຄິດເຫັນທີ່ວ່າປະຊາຊົນໄດ້ໄປສະແດງຄວາມຄິດເຫັນຕໍ່ກັບໂພສດັ່ງກ່າວ, ສ່ວນໃຫຍ່ຈະໄປໃນທິດທາງຊົມເຊີຍເຈົ້າໜ້າທີ່ຕຳຫຼວດທີ່ວ່າສາມາດນຳຕົວຜູ້ກໍ່ເຫດມາດຳເນີນຄະດີໄດ້, ເພາະວ່າເຈົ້າໜ້າທີ່ຕຳຫຼວດກໍຖືວ່າປະຕິບັດງານຢ່າງໄວວາ, ຄືວ່າເຫດການເກີດຂຶ້ນໃນວັນທີ 25 ໃນຕອນບ່າຍ, ໃນຕອນຄ່ຳຂອງວັນທີ 25 ກໍສາມາດຈັບຕົວຜູ້ກໍ່ເຫດໄດ້ໜຶ່ງຄົນເນາະ, ຈັບຕົວຜູ້ກໍ່ເຫດໄດ້ໜຶ່ງຄົນ ແລ້ວກໍໄດ້ນຳມາສືບສວນສອບສວນຫາຜູ້ກໍ່ເຫດ ຜູ້ຮ່ວມຂະບວນການອີກໜຶ່ງຄົນ. ຕໍ່ມາວັນທີ 26 ໃນມື້ນີ້ກໍສາມາດຈັບຕົວຜູ້ຮ່ວມຂະບວນການໄດ້ອີກໜຶ່ງຄົນເນາະ. ອັນນີ້ກໍຖືວ່າບໍ່ລອດທ່ານຜູ້ຊົມ, ຂ້າພະເຈົ້າກໍຄາດໄວ້ແລ້ວເນາະ, ໜ້າຈະບໍ່ລອດດອກ ຖ້າຫາກວ່າກໍ່ເຫດໃນສະຖານະການແບບນີ້. ແຕກຕ່າງຈາກເຫດການທີ່ວ່າມີການກໍ່ເຫດປຸ້ນຮ້ານຄຳຢູ່ທີ່ແຂວງພາກໃຕ້ຂອງລາວນັ້ນ, ເຊິ່ງວ່າເຫດການນີ້ກໍຄືວ່າມິດງຽບໄປເລີຍ. ບໍ່ແນ່ໃຈວ່າມີຄວາມຄືບໜ້າຫຼືບໍ່ ຫຼືວ່າເຈົ້າໜ້າທີ່ອາດຈະມີການເລັ່ງສືບສວນສອບສວນຫາເບາະແສຫຼືບໍ່ເນາະ. ອັນນີ້ກໍຖືວ່າຍັງບໍ່ມີການຈັບໄດ້ເທື່ອ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວ, ອັນນີ້ກໍຖືວ່າເປັນຂ່າວທີ່ໜ້າສົນໃຈ ທີ່ວ່າເຈົ້າໜ້າທີ່ຕຳຫຼວດໄດ້ມີການລວບໂຈນທີ່ວ່າຕະເວນລັກລົດຊາວບ້ານ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຄິດອອກ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືວ່າໃນວັນທີ 24 ກັນຍາ 2025 ເຈົ້າໜ້າທີ່ຕຳຫຼວດສາມາດຈັບໂຈນຕະເວນລັກລົດຈັກຂອງປະຊາຊົນ ແລ້ວກໍໄດ້ນຳເອົາລົດຈັກຄັນດັ່ງກ່າວໄປພົ່ນຈາກສີແດງປ່ຽນເປັນສີຂາວ ເພື່ອຫຼົບສາຍຕາເຈົ້າຂອງລົດ ແລະ ເຈົ້າໜ້າທີ່. ສຸດທ້າຍກໍຄືວ່າໄປບໍ່ລອດ ຖືກເຈົ້າໜ້າທີ່ຈັບໂຕເອົາໄວ້ໄດ້ ແລະ ສົ່ງມາດຳເນີນຄະດີຕາມກົດໝາຍຕໍ່ໄປ. ສ່ວນລົດຈັກແມ່ນກຽມສົ່ງມອບຄືນໃຫ້ເຈົ້າຂອງເດີມ, ເຊິ່ງວ່າເຫດການນີ້ເກີດຂຶ້ນຢູ່ທີ່ນະຄອນປາກເຊ ແລະ ສຸດທ້າຍນີ້ກໍຢາກໃຫ້ທຸກທ່ານລະມັດລະວັງ ແລະກະຮັກສາຊັບສິນຂອງທ່ານໃຫ້ມັນດີ, ເພາະວ່າໂຈນທຸກມື້ນີ້ກຳລັງລະບາດຢ່າງທີ່ເຮົາໄດ້ກ່າວໄປ. ຢ່າງເຊັ່ນ ໃນທຸກມື້ນີ້ເຮົາກໍຈະເຫັນເລື້ອຍໆ ທີ່ວ່າໂຈນໄປປຸ້ນເອົາຮ້ານຄຳເນາະ, ປຸ້ນຮ້ານຄຳ ຫຼືວ່າໂຈນໄປລັກເຄື່ອງລັກຂອງຂອງປະຊາຊົນຕ່າງໆເນາະ. ອັນນີ້ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ ແລະ ກໍຢາກໃຫ້ທຸກທ່ານມີສະຕິລະມັດລະວັງໂຕເອົາໄວ້, ເພາະວ່າການທີ່ໂຈນລັກໄປແລ້ວ ການທີ່ເຮົາຈະໄດ້ຄືນມັນກໍເປັນເລື່ອງທີ່ຍາກຢູ່ເນາະ, ເພາະວ່າໃນຊ່ວງທີ່ຜ່ານມາມັນກໍສື່ໃຫ້ເຫັນວ່າໂຈນທີ່ວ່າລັກໄປແລ້ວ ໂອກາດທີ່ຈະໄດ້ຄືນປະມານ 70 ເປີເຊັນເນາະ, ສ່ວນ 30 ເປີເຊັນນີ້ຢາກວ່າເສຍໄປແລ້ວ. ອັນນີ້ກໍຖືວ່າມີຄວາມສ່ຽງ. ທາງທີ່ດີແລ້ວເຮົາເກັບຮັກສາເອົາໄວ້ໃຫ້ມັນດີ ໜ້າຈະເປັນການດີທີ່ສຸດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສຳລັບທ່ານທີ່ວ່າກິນເຫຼົ້າກິນເບຍໃນຕອນແລງ ຕື່ນເຊົ້າມາແລ້ວມີອາການເມົາຄ້າງ, ແປວ່າຕັບຂອງທ່ານເຮັດວຽກບໍ່ເຕັມທີ່, ບໍ່ສາມາດທີ່ຈະກຳຈັດລິດແອລກໍຮໍຈາກກະແສເລືອດໄດ້ທັງໝົດ, ສະນັ້ນຈຶ່ງເຮັດໃຫ້ເກີດອາການເມົາຄ້າງໃນຕອນເຊົ້າ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ເປັນຕົວຊ່ວຍທີ່ດີໃນການປົກປ້ອງຕັບຂອງທ່ານຈາກລິດແອລກໍຮໍ. ໂຕນີ້ຈະຊ່ວຍໃຫ້ເຊວຕັບມີຄວາມແຂງແຮງ ແລະ ກໍສາມາດທີ່ຈະກຳຈັດ ແລະ ກໍຟອກລິດແອລກໍຮໍອອກຈາກກະແສເລືອດໄດ້ທັງໝົດ, ຈຶ່ງເຮັດໃຫ້ບໍ່ເກີດອາການເມົາຄ້າງ. ແລະ ໂຕນີ້ເຮົາປະສົມຢາແກ້ເມົາຄ້າງເຂົ້ານຳເນາະ. ຖ້າວ່າກິນໂຕນີ້ໃສ່ ຫຼັງຈາກທີ່ວ່າເຮົາດື່ມເຫຼົ້າດື່ມເບຍ ຕື່ນເຊົ້າມາສາມາດທີ່ຈະໄປເຮັດວຽກເຮັດການໄດ້ປົກກະຕິ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸ, ມີທ່ານໃດແດ່ທີ່ວ່າຍັງບໍ່ຮູ້ວ່າການກິນດິບມັນຄືການເອົາເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບເນາະ, ສານຕັບ ແລະ ກໍໄວຣັສຕັບຊະນິດຕ່າງໆ. ສະນັ້ນເນາະ ຄວນທີ່ຈະປົກປ້ອງຕັບຂອງທ່ານໄວ້ກ່ອນ. ຖ້າວ່າມັນເປັນພະຍາດຕັບແລ້ວ ມັນຍາກທີ່ຈະປິ່ນປົວ. ປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາເນາະ. ຕົວນີ້ 2 in 1 ກໍຄືປົກປ້ອງຕັບຈາກລິດແອລກໍຮໍ ແລະ ກໍຕົວທີສອງກໍຄືປົກປ້ອງຕັບຈາກເຊື້ອພະຍາດທີ່ມາຈາກອາຫານດິບ ແລະ ທີ່ສຳຄັນກວ່ານັ້ນກໍຄືເປັນຢາແກ້ເມົາຄ້າງໃນໂຕ. ຕົວນີ້ກິນແລ້ວເຫັນຜົນດີ. ດີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.